ຈົ້າ ສະບາຍດີບັນດາທ່ານ. ໃນຄລິບວິດີໂອນີ້ເນາະ ຂ້າພະເຈົ້າຈະມາສາທິດເຕັກນິກການຈັດໜ້າເນື້ອໃນເອກະສານປະເພດໜັງສືສະເໜີຂອງອົງການຈັດຕັ້ງທາງສາສະໜາ, ເຊິ່ງເອກະສານປະເພດນີ້ເນາະ ຈະເປັນໜັງສືສະເໜີເຊິ່ງອອກໂດຍຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ເຊິ່ງຈຸດປະສົງຫຼັກກໍຄື ຂ້າພະເຈົ້າຢາກມາແນະນຳແນວທາງໃນການຮ່າງເອກະສານທາງການຂອງອົງການຈັດຕັ້ງທາງສາສະໜາ ເພື່ອໃຫ້ສອດຄ່ອງກັບລະບຽບການທີ່ອົງການຈັດຕັ້ງຂອງລັດໄດ້ວາງອອກ. ບັດນີ້ພວກເຮົາມາເລີ່ມກັນເລີຍ. ຕາມຕົວຢ່າງເນາະບັນດາທ່ານ, ໂຕນີ້ຈະເປັນປະເພດເອກະສານໜັງສືສະເໜີເນາະເຈົ້າ. ແລະ ໃນຕົວຢ່າງນີ້ເນາະ ຂ້າພະເຈົ້າຈະມາສາທິດເຕັກນິກໃນການຮ່າງເອກະສານແຕ່ຕົ້ນຈົນຈົບເນາະເຈົ້າ, ຕັ້ງແຕ່ຢູ່ທາງເທິງເລີຍຈົນເຖິງທາງລຸ່ມເນາະ, ຕາມເນື້ອໃນເອກະສານຕ່າງໆທີ່ພວກເຮົາກຳລັງເຫັນໃນປັດຈຸບັນນີ້ເນາະເຈົ້າ. ຈະເປັນເອກະສານໜ້າດຽວເນາະ. ຕາມຫຼັກການແລ້ວ ເວລາທີ່ພວກເຮົາຈະຮ່າງເອກະສານທາງການປະເພດໃດ, ເຮົາກໍຕ້ອງອ້າງອີງ ແລະ ກໍເບິ່ງຕາມຮູບແບບເອກະສານທາງການປະເພດນັ້ນເນາະວ່າ ເພິ່ນໄດ້ວາງອອກຮູບແບບພື້ນຖານຄືໃດເນາະເຈົ້າ. ເຊິ່ງຕົວຢ່າງນີ້ຈະເປັນໜັງສືສະເໜີເນາະ, ເຮົາກໍຕ້ອງມາເບິ່ງວ່າໜັງສືສະເໜີຂອງພາກລັດທີ່ເພິ່ນວາງອອກທາງດ້ານໂຄງສ້າງເນື້ອໃນ ແລະ ກໍເຕັກນິກການຈັດໜ້າເອກະສານຕ່າງໆນີ້ເປັນຄືໃດເນາະເຈົ້າ. ດັ່ງທີ່ບັນດາທ່ານເຫັນເນາະ, ໂຕນີ້ຈະເປັນຮູບແບບຂອງໜັງສືສະເໜີທີ່ທາງການໄດ້ຮັບຮອງແລ້ວນະເຈົ້າ. ກໍຈະປະກອບດ້ວຍສອງພາກສ່ວນຫຼັກໆເນາະ. ອັນທີໜຶ່ງລະແມ່ນໂຄງສ້າງຂອງເນື້ອໃນເນາະເຈົ້າ. ທ່ານຈະເຫັນຕັ້ງແຕ່ກາເຄື່ອງໝາຍຊາດເນາະ ລົງມາຈົນຮອດໂຕຂໍ້ມູນຕິດຕໍ່ພົວພັນຫຍັງຕ່າງໆເນາະເຈົ້າ. ແລະ ໂຕທີສອງມາກໍຈະເປັນໂຕພາກສ່ວນທີ່ເປັນເນື້ອໃນໂຕໜັງສືສີແດງນີ້ ກໍຈະເປັນຂໍ້ມູນທາງດ້ານເຕັກນິກໃນການຈັດໜ້າເອກະສານຕ່າງໆເນາະເຈົ້າ. ກໍຈະເປັນແນວນີ້ເນາະ. ແລະ ເວລາທີ່ພວກເຮົາຮ່າງເອກະສານທາງການ ເຮົາກໍຕ້ອງໄດ້ອ້າງອີງ ແລະ ກໍປະຕິບັດຕາມຂໍ້ກຳນົດດັ່ງກ່າວນີ້. ຕໍ່ມາບັນດາທ່ານລອງສັງເກດເນາະວ່າ ຖ້າວ່າເປັນເອກະສານທາງການຂອງພາກລັດທີ່ຮ່າງອອກມາເນາະ ກໍຈະມີກາໂລໂກ້ເຄື່ອງໝາຍຊາດນີ້ເນາະເຈົ້າ. ແຕ່ວ່າສຳລັບພາກສ່ວນຂອງອົງການຈັດຕັ້ງທາງສັງຄົມ, ອົງການຈັດຕັ້ງທາງສາສະໜາ ແລະ ກໍອົງການຈັດຕັ້ງທາງເສດຖະກິດນີ້ເນາະ ແລະ ຈະບໍ່ໄດ້ນຳໃຊ້ກາໂລໂກ້ເຄື່ອງໝາຍຊາດໂຕນີ້ເນາະເຈົ້າ. ເພາະວ່າກາໂລໂກ້ເຄື່ອງໝາຍຊາດໂຕນີ້ຈະໃຊ້ສະເພາະເປັນສັນຍະລັກຂອງເອກະສານທາງລັດຖະການເທົ່ານັ້ນເນາະເຈົ້າ. ດັ່ງນັ້ນໃນສ່ວນໂຕນີ້ເນາະ ພວກເຮົາກໍຈະຕັດອອກນະເຈົ້າ. ກໍຈະເປັນອັນນີ້ເນາະ, ຈະເປັນອັນນີ້ ກໍຈະມີກາໂລໂກ້ຂອງອົງການພຸດທະສາສະໜາສຳພັນລາວແທນນະເຈົ້າ. ເບື້ອງຕົ້ນເລີຍເນາະ ພວກເຮົາກໍຈະມາພິມຊື່ປະເທດ ແລະ ຄຳຂວັນຂອງຊາດເລີຍເນາະເຈົ້າ, ຕາມໂຕນີ້ເລີຍເນາະ, ກໍພິມໃສ່ເລີຍເຈົ້າ. ພາຍຫຼັງທີ່ພິມຮຽບຮ້ອຍເນາະ ເຮົາກໍຈະປັບຂະໜາດຟອນຂອງຊື່ປະເທດ ແລະ ຄຳຂວັນຂອງຊາດເນາະ ຈະເປັນຂະໜາດ 12 ເຂັມນະເຈົ້າ ແລະ ຢູ່ລະຫວ່າງກາງນະເຈົ້າ. ກໍຕາມໂຕນີ້ເນາະ ຂະໜາດ 12 ເຂັມນະເຈົ້າ ຢູ່ລະຫວ່າງກາງ. ຫຼັງຈາກໂຕນີ້ແລ້ວຮຽບຮ້ອຍເນາະ ເຮົາກໍຈະມາພິມເນື້ອໃນໂຕພາກສ່ວນໂຕທີສອງນະເຈົ້າ. ຈະເປັນພາກສ່ວນອົງການຈັດຕັ້ງທີ່ອອກເອກະສານເນາະ, ເລກທີ ສະຖານທີ່ ວັນເດືອນປີອອກເອກະສານເນາະ. ສັງເກດໂຕນີ້ເນາະບັນດາທ່ານ, ພາກສ່ວນໂຕນີ້ເນາະ ມັນຈະຢູ່ລຸ່ມຄຳຂວັນປະເທດເນາະ ໜຶ່ງແຖວນະເຈົ້າ ຫຼືວ່າໜຶ່ງເອັນເຕີເນາະ. ຫຼັງຈາກນັ້ນເຮົາກໍເອັນເຕີລົງເນາະ. ຫຼັງຈາກນັ້ນກໍກົດໃສ່ໂຕນີ້ເຈົ້າ. ເຕັກນິກການຈັດເນື້ອໃນໂຕນີ້ເນາະບັນດາທ່ານ, ເຮົາຈະໃຊ້ເຕັກນິກຂອງຕາຕະລາງເນາະເຂົ້າມາຊ່ອຍເນາະເຈົ້າ. ເຮົາເບິ່ງຊ່ອງຂໍ້ມູນເນາະ, ລວງຕັ້ງນີ້ຈະມີຢູ່ໜຶ່ງ ສອງເນາະເຈົ້າ, ບາດນີ້ລວງນອນ ໜຶ່ງ ສອງ ສາມ ສີ່ເນາະເຈົ້າ. ດັ່ງນັ້ນຕາຕະລາງເຮົາຈະເອົາເຂົ້າມາໃສ່ເນາະ ກໍຈະເປັນລວງຕັ້ງສອງ ລວງນອນສີ່ເນາະເຈົ້າ. ກໍກົດໃສ່ອິນເສີດເນາະ ເຂົ້າເທເບິ້ນ ສອງ ສີ່ເນາະເຈົ້າ. ຫຼັງຈາກນັ້ນເຮົາກໍພິມໃສ່ເລີຍ. ຫຼັງຈາກພິມແລ້ວເນາະ ເຮົາຈະກົດແທັບໄປເລີຍເນາະເຈົ້າ. ແທັບໄປອີກ ແລ້ວເຮົາກໍພິມຕໍ່ ແທັບໄປອີກເນາະ. ຫຼັງຈາກແລ້ວກໍກົດແທັບໄປອີກເຈົ້າ ແທັບໄປອີກເນາະ. ສຳລັບວັນທີເນາະບັນດາທ່ານ, ຕົວເລກນີ້ບັນດາທ່ານສາມາດພິມເປັນຟອນເພັດສະລາດໂອທີໄດ້ເລີຍເນາະເຈົ້າ. ແຕ່ວ່າໃນຕົວຢ່າງນີ້ ຂ້າພະເຈົ້າຈະມາສາທິດວິທີການພິມເປັນຟອນທາມສ໌ນິວໂຣມັນເລີຍເນາະ, ເພາະວ່າຕົວເລກມັນຈະງາມເນາະເຈົ້າ. ກໍຄືເຮົາຈະປ່ຽນຟອນເນາະເຈົ້າ ເປັນພາສາອັງກິດເນາະ ແລ້ວເຮົາກໍພິມໃສ່ ມັນຈະປ່ຽນເປັນທາມສ໌ນິວໂຣມັນໃຫ້ເລີຍອັດຕະໂນມັດເນາະເຈົ້າ. ພາຍຫຼັງທີ່ພວກເຮົາພິມຮຽບຮ້ອຍເນາະບັນດາທ່ານ, ເຮົາຈະມາຈັດເນື້ອໃນໂຕນີ້ເນາະ ໂດຍການທາສີເຈົ້າ, ແລ້ວເຮົາຈະໃຫ້ມາສະເໝີຟາກຂວາເນາະເຈົ້າ. ເຫັນບໍ່? ຟາກຂວາເນາະ ເຫັນບໍ່? ມັນກໍຈະພຽງກັນງາມໆແນວນີ້. ແລະ ສ່ວນໂຕນີ້ເນາະບັນດາທ່ານ ເຮົາຈະປັບຕາມໃຫ້ມັນສະເໝີທາງກາງແນວນີ້ເນາະເຈົ້າ. ຖ້າຄົນບໍ່ຮູ້ຈັກເຕັກນິກເນາະ ເຂົາເຈົ້າກໍຈະມາທາຂອບເຂດໂຕນີ້ເນາະ ແລ້ວກໍຈະມາປັບໂຕນີ້ ເຊິ່ງມັນຈະເຮັດໃຫ້ໂລໂກ້ພວກເຮົາເອົາເຂົ້າມາຈັກໜ່ອຍເນາະ ມັນຈະບໍ່ໄດ້ເນາະເຈົ້າ, ມັນຈະມາບັງກັນ. ດັ່ງນັ້ນວິທີການຖືກຕ້ອງເນາະ ເຮົາຈະທາສີຂອບເຂດເນາະ ວ່າເຮົາຕ້ອງການຂໍ້ມູນພວກນີ້ນີ້ ແລ້ວເຮົາມາສັງເກດໂຕນີ້ເນາະບັນດາທ່ານ, ໂຕລູກສອນໂຕນີ້ ເຮົາຈະດຶງລາກມາເນາະເຈົ້າ. ດຶງລາກມາເນາະເຈົ້າ, ດຶງມາໃຫ້ຕ່ຳພໍດີກັບໂຕສຸດທ້າຍເນາະເຈົ້າ. ໂຕສຸດທ້າຍ ໂຕທີ່ມັນຍາວສຸດ ເຫັນບໍ່ເຈົ້າ? ຖ້າວ່າເຮົາເອົາເກີນໄປເນາະ ໂຕນັ້ນຈະຕົກລົງລຸ່ມ. ເຮົາຈະເອົາພໍດີ ປະມານນີ້ເນາະ, ພໍດີແລ້ວກໍປ່ອຍ ເຫັນບໍ່ເຈົ້າ? ຫຼັງຈາກນັ້ນບັນດາທ່ານເອົາລູກສອນມາເບິ່ງຢູ່ນີ້ເນາະ, ມັນຈະກຳນົດຂອບເຂດໂຕໃໝ່ເນາະເຈົ້າ, ຂອບເຂດໂຕໃໝ່ວ່າມັນຮອດແຕ່ໂຕນີ້, ໂຕນີ້ກໍເຊັ່ນດຽວກັນເນາະເຈົ້າ, ຂອບເຂດໂຕໃໝ່. ຫຼັງຈາກນັ້ນໃຫ້ບັນດາທ່ານທາສີຂອບເຂດໂຕນີ້ ແລ້ວຈຶ່ງມາປັບໃສ່ໂຕນີ້ເນາະ ສະເໝີທາງກາງເນາະເຈົ້າ. ເຫັນບໍ່ເຈົ້າ? ມັນກໍຈະພຽງກັນງາມໆແນວນີ້. ຖ້າຄົນບໍ່ຮູ້ຈັກເຕັກນິກເນາະ ບັນດາທ່ານ ເຂົາເຈົ້າກໍຊິມາເຮັດແນວນີ້ເນາະ ເຂົາເຈົ້າກໍຊິມາເຄາະແນວນີ້ ແນວນີ້ເນາະ ເຊິ່ງບໍ່ຖືກຕ້ອງນະເຈົ້າ ແລ້ວມັນກໍຈະບໍ່ສະເໝີກັນອີກ ບໍ່ຖືກຕ້ອງເນາະເຈົ້າ ອັນນີ້ບໍ່ເປັນເຕັກນິກ. ດັ່ງນັ້ນ ວິທີການຖືກຕ້ອງເນາະ ໃຫ້ເຮັດຕາມເຕັກນິກຕົວນີ້ນະເຈົ້າ ເຈົ້າ. ຫຼັງຈາກນັ້ນເນາະ ເຮົາກໍຈະເອົາເຄື່ອງໝາຍກາທຳມະຈັກນີ້ເຂົ້າມານະເຈົ້າ. ເຊິ່ງເຄື່ອງໝາຍກາທຳມະຈັກນີ້ກໍມີຫຼາຍອັນເນາະເຈົ້າ ໂຕທີ່ເຂົາເຈົ້າໃຫ້ດາວໂຫຼດຢູ່ຕາມ Google ນະເຈົ້າ. ແຕ່ວ່າຕ້ອງມາສັງເກດເບິ່ງຄວາມລະອຽດຂອງກາທຳມະຈັກຕົວນີ້ເນາະ. ຖ້າວ່າເຮົາໃຊ້ໂລໂກ້ທີ່ບໍ່ລະອຽດ ເວລາພິມອອກມາມັນຈະບໍ່ງາມນະເຈົ້າ ສີມັນຈະແຕກ. ດັ່ງນັ້ນ ຂ້າພະເຈົ້າຈຶ່ງໄດ້ແນບຕາໂລໂກ້ຂອງທຳມະຈັກເນາະເຈົ້າ ທີ່ວ່າຂ້າພະເຈົ້າໄດ້ປັບໃຫ້ມັນມີຄວາມລະອຽດສູງຂຶ້ນເນາະເຈົ້າ ເພື່ອໃຫ້ໃຊ້ງານເວລາທີ່ພວກເຮົາຮ່າງເອກະສານຕົວຈິງ ມັນຈຶ່ງຈະງາມເນາະເຈົ້າ. ຂັ້ນຕອນຕໍ່ມາ ພວກເຮົາກໍຈະເອົາຕາໂລໂກ້ທຳມະຈັກນີ້ເຂົ້າມາເນາະເຈົ້າ. ກໍດຶງເຂົ້າມາເລີຍນະເຈົ້າ. ເວລາດຶງເຂົ້າມາປຶບເນາະ ບັນດາທ່ານຈະຍັງບໍ່ສາມາດຍ້າຍຫຍັງມັນໄດ້ເນາະເຈົ້າ ຍ້າຍຫຍັງມັນໄດ້. ເຮົາຈະຕ້ອງປັບຄ່າມັນກ່ອນເນາະ ໂດຍດັບເບິນຄລິກເນາະເຈົ້າ. ມີສອງວິທີ ດັບເບິນຄລິກ ແລ້ວມັນຈະເຂົ້າຢູ່ Picture Format ນະເຈົ້າ. ໃຫ້ກົດເຂົ້າມາທີ່ Wrap Text ຕົວນີ້ ໃຫ້ເລືອກຕົວນີ້ເນາະເຈົ້າ In Front of Text ກໍຄືໃຫ້ກາໂລໂກ້ຕົວນີ້ໃຫ້ມັນຂຶ້ນມາຢູ່ເທິງເນື້ອໃນຂໍ້ຄວາມນະເຈົ້າ. ຫຼືບໍ່ເຮັດວິທີນີ້ ບັນດາທ່ານກໍສາມາດເຂົ້າອີກໄດ້ວິທີໜຶ່ງເນາະ ກໍຄືກົດເມົາສ໌ຂວາເນາະເຈົ້າ ໃສ່ກາໂລໂກ້ເຄື່ອງໝາຍທຳມະຈັກນີ້ ແລ້ວກໍກົດເລືອກຕົວນີ້ Wrap Text ຕົວນີ້ ແລ້ວກໍກົດໃສ່ In Front of Text ນະເຈົ້າ ອັນດຽວກັນນະເຈົ້າ. ກົດໃສ່ປຶບເນາະ ເຮົາສາມາດຍ້າຍມັນໄດ້ ເຫັນບໍ່ເຈົ້າ? ຍ້າຍມັນໄດ້ ແລະກາໂລໂກ້ຕົວນີ້ເນາະ ມັນຈະຢູ່ເທິງ ເຫັນບໍ່ເຈົ້າ? ມັນຢູ່ເທິງຕົວໜັງສື ເຫັນບໍ່ເຈົ້າ? ຫຼັງຈາກນັ້ນເນາະ ເຮົາຈະປັບຄ່າເສັ້ນຜ່າສູນກາງຕົວນີ້ນະເຈົ້າ. ໂດຍປົກກະຕິແລ້ວເນາະ ຖ້າຕາມຄ່າທີ່ໂລໂກ້ເຄື່ອງໝາຍຊາດເນາະ ເພິ່ນກຳນົດໄວ້ກໍແມ່ນ 2 ຊັງຕີແມັດນະເຈົ້າ. ດັ່ງນັ້ນ ພວກເຮົາກໍແນະນຳກາຕົວນີ້ເນາະ ກໍໃຫ້ໃສ່ຢູ່ທີ່ເສັ້ນຜ່າສູນກາງ 2 ຊັງຕີແມັດ. ໂດຍວິທີການຄລິກເມົາສ໌ຂວານະເຈົ້າ ໃສ່ໂລໂກ້ ແລ້ວກົດມາໃສ່ຕົວນີ້ Size and Position ກົດໃສ່ປຶບເນາະ ຈະສັງເກດເຫັນວ່າມັນຈະມີໜ້າຕ່າງຕົວນີ້ອອກມາເນາະ ມັນຈະມີຄວາມສູງນະເຈົ້າ ແລະກະຄວາມກວ້າງ. ຕົວນີ້ພວກເຮົາຈະປັບຢູ່ທີ່ຄວາມສູງຢ່າງດຽວນະເຈົ້າ. ຫຼັງຈາກນັ້ນມັນຈະໂອໂຕ້ໃຫ້ເຮົາເອງເລີຍ. ພິມໃສ່ຄຳວ່າ 2 ຊັງຕີແມັດນະເຈົ້າ ແລ້ວກົດໂອເຄ. ເຮົາກໍຈະໄດ້ເສັ້ນຜ່າສູນກາງເນາະ 2 ຊັງຕີແມັດນະເຈົ້າ. ຫຼັງຈາກນັ້ນເນາະ ພວກເຮົາຈະມາປັບໂລໂກ້ຕາທຳມະຈັກນີ້ໃຫ້ຢູ່ລະຫວ່າງກາງນະເຈົ້າ. ເຊິ່ງປົກກະຕິແລ້ວເນາະ ຖ້າວ່າເອກະສານຂອງພາກລັດ ມັນກໍຈະຢູ່ລະຫວ່າງກາງແນວນີ້ນະເຈົ້າ. ພວກເຮົາກໍສາມາດດຶງລົງມານະເຈົ້າ ດຶງລົງມາ ມັນກໍຈະຊື່ລະຫວ່າງກາງແນວນີ້ ເຫັນບໍ່ເຈົ້າ? ລະຫວ່າງກາງຕົວນີ້ ກໍຊູມເຂົ້າມາເນາະ ບັນດາທ່ານ ເຂົ້າມາປັບໜ້ອຍໜຶ່ງເນາະ ໃຫ້ມັນຢູ່ລະຫວ່າງກາງຕົວນີ້ ເຫັນບໍ່ເຈົ້າ? ຢູ່ລະຫວ່າງກາງຕາຕະລາງນີ້ເລີຍ ວາງເປະແນວນີ້ເນາະ ກໍຖືວ່າຮຽບຮ້ອຍເນາະ ສຳເລັດແລ້ວ. ຫຼັງຈາກນັ້ນເນາະ ພວກເຮົາກໍຈະເອົາຕາຕະລາງນີ້ຫາຍໄປນະເຈົ້າ ໂດຍການກົດໃສ່ຂອບຕົວນີ້ເນາະ ມັນຈະມີປຸ່ມຕົວນີ້ ກົດໃສ່ປຶບ ແລ້ວໃຫ້ເຂົ້າ Home ເນາະ ແລ້ວມາກົດໃສ່ຕົວນີ້ ມັນຈະມີຄຳວ່າ Borders ເນາະ ກົດໃສ່ຄຳວ່າ No Border ກໍຄືໃຫ້ຕາຕະລາງນີ້ຫາຍໄປເນາະເຈົ້າ ໃຫ້ເສັ້ນຕ່າງໆນີ້ຫາຍໄປ. ກົດປຶບ ເຫັນບໍ່ເຈົ້າ? ຈະຫາຍໄປເລີຍ. ເຮົາຈະໄດ້ພາກສ່ວນຂໍ້ມູນຕົວນີ້ເປັນລະບຽບສວຍງາມເນາະເຈົ້າ. ຫຼັງຈາກນັ້ນເນາະ ພວກເຮົາກໍຈະມາພິມເນື້ອໃນຂອງພາກສ່ວນນີ້ເນາະ ຊື່ຂອງເອກະສານເນາະເຈົ້າ ກໍພິມໃສ່ເລີຍເນາະເຈົ້າ. ຊື່ຂອງເອກະສານແມ່ນຂະໜາດ 14 ເຂັມເນາະເຈົ້າ ຂະໜາດ 14 ເຂັມ ເອກະສານປະເພດບໍລິຫານ ແລະ ຢູ່ຕ່ຳຈາກສະຖານທີ່ວັນເດືອນປີເນາະ ໜຶ່ງແຖວເນາະເຈົ້າ ກໍພິມໃສ່ເລີຍເນາະ. ຕົວນີ້ເນາະ ກໍຈະເປັນຂະໜາດ 14 ເຂັມເນາະເຈົ້າ 14 ເຂັມ. ຫຼັງຈາກນັ້ນເນາະ ພວກເຮົາຈະມາພິມພາກສ່ວນຂອງຕົວນີ້ເນາະ ຈະເລີນພອນ ແລະ ກໍເລື່ອງນະເຈົ້າ. ມາເບິ່ງເນາະ ຕົວນີ້ເນາະ ມັນຈະຢູ່ຕ່ຳກວ່າຕົວນີ້ໜຶ່ງແຖວນະເຈົ້າ. ຫຼັງຈາກນັ້ນມີຂໍ້ຄວາມໃຈໃສ່ຕົວນີ້ເນາະ ມັນຈະມີຂໍ້ມູນທາງດ້ານເຕັກນິກການຈັດໜ້າເນາະ ບັນດາທ່ານ ກໍຄືຮຽນຕົວນີ້ເນາະ ຈ້ຳສອງເມັດນີ້ຈະເທົ່າກັນນະເຈົ້າ ຈະພຽງກັນເພື່ອຄວາມສວຍງາມ. ແລ້ວຕົວນີ້ຈະແທັບເຂົ້າໄປເນາະ ສອງຄັ້ງ ເຊິ່ງແທັບໜຶ່ງຄັ້ງຈະເທົ່າກັບ 1.27 ແລະ ສອງຄັ້ງຈະເປັນ 2.54 ນະເຈົ້າ. ອັນນີ້ຈະເປັນຄ່າເຕັກນິກຂອງການຈັດໜ້າຕົວນີ້. ວັນນີ້ພວກເຮົາມາຈັດຕົວຈິງເລີຍເນາະ. ມາຮອດຕົວນີ້ແລ້ວ ເຮົາຈະ Enter ລົງເທື່ອໜຶ່ງເນາະ ບັນດາທ່ານ ແລ້ວ Enter ອີກ ແລ້ວເຮົາຈະເຂົ້າຕົວນີ້ນະເຈົ້າ. ຕົວນີ້ເຮົາຈະພິມໄປກ່ອນເນາະເຈົ້າ. ພາຍຫຼັງທີ່ພວກເຮົາພິມເນື້ອໃນຕົວນີ້ຮຽບຮ້ອຍເນາະ ເຮົາກໍຈະມາປັບມັນນະເຈົ້າ. ກໍຄືພວກເຮົາຈະປັບເນື້ອໃນຕົວນີ້ທັງໝົດເນາະ ຈະເປັນຂະໜາດ 12 ເຂັມນະເຈົ້າ. ຕາມກຳນົດເນາະ ຈະເປັນຂະໜາດ 12 ເຂັມ. ເຊິ່ງທີ່ຜ່ານມາບາງຄົນບໍ່ເຂົ້າໃຈລະວ່າ ມີແຕ່ພາກສ່ວນຂອງຈະເລີນພອນນີ້ກັບເລື່ອງເປັນຕົວເຂັມເນາະ ສ່ວນຕົວອື່ນໆນີ້ເປັນຕົວ 12 ທຳມະດານະ ບໍ່ຖືກເນາະ ມັນຈະເປັນຂະໜາດ 12 ເຂັມທັງໝົດເລີຍ. ຕໍ່ໄປເຮົາຈະແທັບເຂົ້າໄປສອງຄັ້ງເນາະ ກົດແທັບຢູ່ແປ້ນພິມນະເຈົ້າ ໜຶ່ງ ສອງ ນະເຈົ້າ ຕົວທາງລຸ່ມຄືກັນ ໜຶ່ງ ສອງ ນະເຈົ້າ. ຫຼັງຈາກນັ້ນບັນດາທ່ານມາກົດສັງເກດຕົວນີ້ເນາະ ຕົວນີ້ຈະເປັນສອງນະເຈົ້າ ກໍເປັນ 2.54 ນະເຈົ້າ. ເຫັນບໍ່ ຕົວນີ້ມັນເຄິ່ງກັນເນາະ 2.54. ຫຼັງຈາກນັ້ນເນາະ ບັນດາທ່ານ ເຮົາຈະມາປັບຄ່າຈ້ຳສອງເມັດນີ້ເນາະ ໃຫ້ມັນພຽງກັນນະເຈົ້າ ໃຫ້ມັນພຽງກັນ. ວິທີການກໍຄື ຄ່າຈ້ຳສອງເມັດນີ້ເນາະ ບັນດາທ່ານ ມັນຈະຢູ່ທີ່ 3.4 ນະເຈົ້າ 3.4. ເຊິ່ງການປັບຄ່າຕົວນີ້ເນາະ ບັນດາທ່ານ ເຮົາຈະໃຊ້ເຕັກນິກຂອງຄຳສັ່ງແທັບນະເຈົ້າ ຈະຢູ່ນີ້. ເຊິ່ງຄ່າປົກກະຕິຂອງມັນເນາະ ຈະຢູ່ທີ່ 3.4 ນະເຈົ້າ 3.4. ແລະພວກເຮົາຈະເລືອກຂໍ້ມູນທັງໝົດນີ້ເນາະ ມາກົດໃສ່ຕົວນີ້. ຕົວນີ້ແມ່ນ 3.5 3.4 ບໍ່ມີເນາະ ເຮົາຈະກົດໃສ່ຢູ່ໃນໄມ້ບັນທັດນີ້ນະເຈົ້າ ກົດໃສ່ເລີຍເຈົ້າ. ຫຼັງຈາກນັ້ນມັນຈະມີ 3.5 ຕົວນີ້ອອກມາເນາະ ໃຫ້ບັນດາທ່ານກົດເຄລຍເນາະ ກໍຄືກົດລຶບອອກໄປເລີຍ. ເຮົາຈະເພີ່ມຄ່າໃໝ່ເນາະ ເປັນ 3.4 ເຈົ້າ ແລ້ວກົດເຊັດ ແລ້ວກົດໂອເຄນະເຈົ້າ. ຕໍ່ມາເນາະ ໃຫ້ບັນດາທ່ານກົດເມົາສ໌ເນາະ ໃສ່ເຄື່ອງໝາຍຈ້ຳສອງເມັດຢູ່ລຸ່ມນະເຈົ້າ ຕົວເລື່ອງນີ້ ແລ້ວກົດຄອນໂທນແທັບເນາະເຈົ້າ ຄອນໂທນຄ້າງໄວ້ແລ້ວກົດແທັບ ເຫັນບໍ່ເຈົ້າ? ຕົວນີ້ຈະເປັນຄ່າ 3.4 ເຫັນບໍ່ເຈົ້າ? 3.4 ຈະຢູ່ນີ້ 3.4. ຕໍ່ມາເນາະ ເຮົາຈະມາປັບຕົວທາງເທິງນີ້ ຈະເລີນພອນເນາະ. ປົກກະຕິຖ້າວ່າເອກະສານຂອງພາກລັດຂອງພວກເຮົາເນາະ ບັນດາທ່ານລອງສັງເກດ ເອກະສານພາກລັດຂອງພວກເຮົານີ້ ມັນຈະມີຄຳແຕ່ວ່າຮຽນລ້າໆນະເຈົ້າ. ດັ່ງນັ້ນ ການປັບມັນຈະງ່າຍກວ່າ, ແຕ່ວ່າໃນກໍລະນີນີ້ເປັນຄຳວ່າຈະເລີນພອນເນາະເຈົ້າ ຈະຍາວກວ່າ. ດັ່ງນັ້ນ ເຕັກນິກຂອງເຮົາກໍຄືເຮົາຈະດຶງຕົວນີ້ມາກ່ອນເນາະ. ບັນດາທ່ານສັງເກດເນາະ ຕົວນີ້ຈະເລີນພອນນີ້ເນາະ ຈະມີຕົວນີ້ຂຶ້ນມາເນາະ. ເຮົາຈະດຶງຕົວນີ້ລາກອອກມາກ່ອນເນາະເຈົ້າ ລາກອອກມາກ່ອນ ລາກມາກ່ອນສ່ຳໃດກໍໄດ້ເນາະ ລາກມາກ່ອນສ່ຳນີ້ກໍໄດ້ເນາະເຈົ້າ. ຫຼັງຈາກນັ້ນໃຫ້ບັນດາທ່ານກົດເມົາສ໌ໃສ່ຢູ່ເຄື່ອງໝາຍຈ້ຳສອງເມັດນີ້ ເຄື່ອງໝາຍຈ້ຳສອງເມັດນີ້ຈະຕ້ອງດຶງມາໃຫ້ມັນຢູ່ລຸ່ມກ່ອນຕົວນີ້ເນາະເຈົ້າ ທຽບໃສ່ກັບຕົວທີສອງ ແລ້ວກົດຄອນໂທນແທັບນະເຈົ້າ ກົດຄອນໂທນແທັບຄ້າງໄວ້ ເຫັນບໍ່ເຈົ້າ? ຈ້ຳສອງເມັດຕົວນີ້ຈະເທົ່າກັນຢູ່ທີ່ 3.4 ນະເຈົ້າ ເຫັນບໍ່ເຈົ້າ? ຫຼັງຈາກນັ້ນເນາະ ກໍໃຫ້ບັນດາທ່ານດຶງຕົວນີ້ເນາະ ເອົາເມົາສ໌ມາໃສ່ຢູ່ບ່ອນທາງໜ້າຄຳວ່າຈະນີ້ ແລ້ວດຶງຕົວນີ້ເຈົ້າ ຕົວເທິງໆສຸດນີ້ ລາກໄປ ເຫັນບໍ່ເຈົ້າ? ລາກໄປໃຫ້ມັນພໍດີເນາະ ແລ້ວກໍປ່ອຍ ເຫັນບໍ່ເຈົ້າ? ສົມມຸດວ່າຕຳແໜ່ງນີ້ມັນພໍດີແລ້ວກໍປ່ອຍ. ຖ້າວ່າທ່ານດຶງໄປເກີນໄປເນາະ ມັນຈະເປັນແນວນີ້ ເຫັນບໍ່ເຈົ້າ? ຖືວ່າບໍ່ຖືກຕ້ອງແລ້ວນີ້ ເຮົາຕ້ອງດຶງກັບມາ ເຫັນບໍ່ເຈົ້າ? ຮອດນີ້ກໍຖືວ່າສຳເລັດແລ້ວເນາະ ຕົວນີ້ກໍຖືວ່າຈ້ຳສອງເມັດພຽງກັນເນາະ. ຫຼັງຈາກນັ້ນພວກເຮົາຈະມາປັບຄ່າຕົວນີ້ເນາະ ບັນດາທ່ານ ຕົວທາງລຸ່ມນີ້ ທັງໝົດນີ້ ເຮົາຈະມາເລືອກແທັບໃຫ້ມັນເນາະເຈົ້າ. ຕົວນີ້ສັງເກດເຫັນວ່າຄຳວ່າທ່ານກັບຂໍນີ້ບໍ່ພຽງກັນເນາະ ບັນດາທ່ານ ເຮົາຕ້ອງໃຊ້ຄຳສັ່ງແທັບ. ເຮົາມາເລືອກຕຳແໜ່ງທີ່ເໝາະສົມ ສົມມຸດວ່າເຮົາເອົາປະມານນີ້ ເຫັນບໍ່ເຈົ້າ? ລອງສັງເກດເສັ້ນລາກເນາະ ເສັ້ນລາກສົມມຸດວ່າປະມານນີ້ງາມແລ້ວ ເຮົາກໍປ່ອຍ ເຫັນບໍ່ເຈົ້າ? ຫຼັງຈາກນັ້ນເຮົາຈະເອົາເມົາສ໌ມາປະໄວ້ຢູ່ທາງໜ້າຄຳວ່າທ່ານ ແລ້ວກົດຄອນໂທນແທັບ ມັນຈະເຂົ້າມາຊື່ກັບຄຳສັ່ງແທັບຂອງເຮົາ ເຫັນບໍ່ເຈົ້າ? ແລ້ວຕົວທາງລຸ່ມເນາະ ລອງສັງເກດເນາະ ຕົວທາງລຸ່ມມັນເກີນອອກໄປເນາະ ເຮົາຈະກົດແບັກເຂົ້າມາ ກົດໃສ່ທາງໜ້າຕົວຂໍນີ້ເນາະ ກົດແບັກ ເຫັນບໍ່ເຈົ້າ? ແລ້ວກົດຄອນໂທນແທັບ ເຫັນບໍ່ເຈົ້າ? ຫຼັງຈາກນັ້ນຈະສັງເກດເຫັນວ່າຕົວນີ້ຈະພຽງກັນແລ້ວ ເຫັນບໍ່? ສວຍງາມ. ຕໍ່ມາເນາະ ພວກເຮົາເຫັນວ່າຕົວບ່ອນຄຳວ່າແຂວງນີ້ເນາະເຈົ້າ ບັນດາແຂວງພາກເໜືອນີ້ ຕົວນີ້ເຮົາເຫັນວ່າມັນຍັງບໍ່ພຽງກັນເນາະເຈົ້າ ກັບຕົວຂໍ ເຮົາຕ້ອງປັບໃຫ້ພຽງກັນເນາະ ໂດຍການເລືອກຂອບເຂດຕົວນີ້ເນາະ ແລ້ວເຂົ້າມາເບິ່ງຕົວນີ້ເນາະ ລູກສອນຕົວນີ້ ກົດໃສ່ຕົວນີ້ເນາະ ແລ້ວຄ່ອຍໆລາກເນາະເຈົ້າ ຄ່ອຍໆລາກ ເຫັນບໍ່ເຈົ້າ? ມາປະໄວ້ຕຳແໜ່ງນີ້ເນາະ ພໍດີເລີຍ ແລ້ວກໍປ່ອຍວາງ ເຫັນບໍ່ເຈົ້າ? ມາຮອດນີ້ເນາະ ບັນດາທ່ານຈະສັງເກດເຫັນວ່າມັນພໍດີນະເຈົ້າ ພໍດີພຽງກັນ ຈ້ຳສອງເມັດກໍພຽງ ອັນນີ້ກໍພຽງ ຖືວ່າສວຍງາມນະເຈົ້າ. ບາດນີ້ມາເບິ່ງຕົວຢ່າງເນາະ ຄຳວ່າແຂວງຕົວນີ້ເນາະ ເພິ່ນເອົາມ້ຽນຢູ່ເທິງນະເຈົ້າ ແຕ່ວ່າຕອນນີ້ພວກເຮົາຢູ່ລຸ່ມ ເຮົາກໍກົດເລືອກຕົວນີ້ເນາະ ເຮົາຈະປັບຄ່າໄລຍະຫ່າງລະຫວ່າງຄຳສັບເນາະ ເພື່ອໃຫ້ຕົວໜັງສືນີ້ຂຶ້ນໄປ. ສັງເກດເຫັນເນາະວ່າຍັງມີເນື້ອທີ່ວ່າງຢູ່ເນາະ ເຮົາສາມາດເອົາຂຶ້ນໄປໄດ້ນະເຈົ້າ. ກໍກົດເລືອກຂອບເຂດຕົວນີ້ເນາະ ບັນດາທ່ານ ກໍເລືອກຂອບເຂດຕົວນີ້ ແລ້ວກົດເຂົ້າໂຮມ ແລ້ວກໍຟອນ ມັນຈະມີປຸ່ມນ້ອຍໆຢູ່ນີ້ ກົດໃສ່ ຈະມີໜ້າຕ່າງຕົວນີ້ຂຶ້ນມາ ໃຫ້ກົດຄຳວ່າແອດວານຕົວນີ້ ແລ້ວມາສັງເກດຕົວນີ້ເນາະ ຕົວນີ້ຈະເປັນຄາແຣັກເຕີສະເປດຊິງ ຈະເປັນໄລຍະຫ່າງລະຫວ່າງໂຕອັກສອນນະເຈົ້າ. ຕໍ່ມາເນາະ ໃຫ້ບັນດາທ່ານສັງເກດຕົວນີ້ ສະເປດຊິງນີ້ ປົກກະຕິມັນເປັນນໍມໍນະເຈົ້າ. ໂຕຕໍ່ມາ ໂຕທາງລຸ່ມນີ້ເນາະ ເອັກສະແພນ ແປວ່າຍືດອອກ. ໂຕທີສອງເນາະ ຄອນເດນສ໌ ນີ້ຈະເປັນມັນຫົດເຂົ້ານະເຈົ້າ. ດັ່ງນັ້ນ ເຮົາຈະກົດເລືອກໂຕທາງລຸ່ມເນາະ ໂດຍການທີ່ກົດລູກສອນລຸ່ມໆນີ້. ຕອນນີ້ເນາະ ເຮົາເລີ່ມຈາກ 0.1 ພອຍນະເຈົ້າ. ລອງເບິ່ງເນາະວ່າມັນຈະເປັນຈັ່ງໃດ ວ່າມັນຈະສາມາດຂຶ້ນໄປໄດ້ບໍ່ນະເຈົ້າ. 0.1 ພອຍບໍ່ຂຶ້ນໄປເນາະ ກົດເຂົ້າໃໝ່ 0.2 ນະເຈົ້າ. ສູງສຸດແມ່ນ 0.5 ເນາະ ບັນດາທ່ານ ນະເຈົ້າ. 0.2 ຍັງບໍ່ຂຶ້ນໄປ ກົດອີກ 0.3 ເຫັນບໍ່ເຈົ້າ? 0.3 ຖືວ່າຂຶ້ນໄປລຽບຮ້ອຍແລ້ວເນາະ. ເຮົາຈະສັງເກດເຫັນວ່າເວລາເຮົາອ່ານແລ້ວເນາະ ຄະນະ ອປສ ແຂວງ ມັນກໍຈະຕໍ່ເນື່ອງກັນ ເຫັນບໍ່ເຈົ້າ? ມາຮອດນີ້ເນາະ ພວກເຮົາຖືວ່າສຳເລັດແລ້ວໃນພາກສ່ວນນີ້ ເຫັນບໍ່ເຈົ້າ? ຕໍ່ມາເນາະ ພວກເຮົາຈະມາພາກສ່ວນຕົວນີ້ເນາະເຈົ້າ ຕົວນີ້ ບ່ອນອີງ. ຢູ່ບ່ອນອີງເນາະ ບັນດາທ່ານ ຕາມຄ່າມາດຕະຖານແລ້ວ ລອງມາສັງເກດເນາະ ຕາມຄ່າມາດຕະຖານແລ້ວ ມັນຈະມີຂີດໜ້ານະເຈົ້າ ແລະ ຕົວນີ້ຈະພຽງກັນໝົດເລີຍ ແລະ ຂີດໜ້າຕົວນີ້ຫາຂອບຕົວນີ້ນະເຈົ້າ ແມ່ນ 0.635 ຊັງຕີແມັດ ແລະ ຕົວນີ້ເນາະ ຈະເປັນ 1.27 ຊັງຕີແມັດເຈົ້າ. ເຮົາຈະກົດເອັນເຕີລົງມາກ່ອນເນາະເຈົ້າ. ຕົວນີ້ຈະໄດ້ຫ່າງຈາກຕົວນີ້ແຖວໜຶ່ງເນາະ ແລ້ວກໍກົດຕົວນີ້. ມີສອງວິທີ ກໍຄືກົດເຄື່ອງໝາຍລົບຢູ່ແປ້ນພິມ ແລ້ວກົດສະເປດເທື່ອໜຶ່ງ ເຫັນບໍ່ເຈົ້າ? ມັນຈະເຂົ້າມາຄ່າຕົວນີ້ເລີຍ ເຮົາກໍພິມໃສ່ເລີຍ ອີງຕາມເນາະເຈົ້າ. ອັນນີ້ແມ່ນວິທີທີໜຶ່ງ. ບັດນີ້ວິທີທີສອງກໍຄືໃຫ້ບັນດາທ່ານກົດເມົາສ໌ຂວາເນາະເຈົ້າ ແລ້ວມັນຈະມີຄຳສັ່ງ Bullet ໃຫ້ບັນດາທ່ານເລືອກ Bullet ນະເຈົ້າ ກໍຄືຂີດໜ້ານີ້ Bullet ຂີດໜ້າ ກົດໃສ່ຕົວນີ້ ມັນກໍຈະເປັນອັນດຽວກັນນະເຈົ້າ ແລ້ວກໍພິມໄປເລີຍເນາະ ຕາມເນື້ອໃນຕົວນີ້ເຈົ້າ ອີງຕາມໄລຍະວ່າງໜຶ່ງເນາະ ແລ້ວກໍໄປເລີຍເຈົ້າ. ສຳລັບຕົວເລກເນາະ ເຮົາກໍປ່ຽນຟອນເນາະເປັນພາສາອັງກິດ ແລ້ວກໍພິມໃສ່ເລີຍເຈົ້າ ເພື່ອຄວາມສວຍງາມເນາະ. ສັງເກດເນາະ ເວລາທີ່ພວກເຮົາພິມຮຽບຮ້ອຍເນາະ ບັນດາທ່ານລອງສັງເກດໃນຈຸດນີ້ເນາະ ເນື້ອໃນຕ່າງໆ ເຮົາກໍພິມຕາມເນື້ອໃນຢູ່ແລ້ວ. ສັງເກດວ່າຢູ່ບ່ອນທຳກັບແຜນການນະເຈົ້າ ມັນບໍ່ທັນພຽງກັນນະເຈົ້າ. ຖາມວ່າປ່ອຍໄວ້ຊີ້ໄດ້ບໍ່? ກໍໄດ້ ແຕ່ວ່າຍັງບໍ່ເປັນມືອາຊີບ ເຮົາຕ້ອງປັບໃຫ້ພຽງກັນນະເຈົ້າ. ຄືດັ່ງຕົວຢ່າງເນາະ ແມ່ນປັບພຽງກັນ ເຫັນບໍ່ເຈົ້າ? ພຽງກັນ ຖືວ່າສວຍງາມ. ວິທີການເນາະ ກໍຄືເຮົາຈະໃຊ້ຄຳສັ່ງແທັບນະເຈົ້າ ແລ້ວເລືອກຕຳແໜ່ງທີ່ເໝາະສົມ ກໍຄືໃຫ້ທາສີຂອບເຂດຕົວນີ້ເນາະ ເລືອກຕຳແໜ່ງຂອງແທັບໃຫ້ເໝາະສົມ. ສົມມຸດວ່າເຮົາເລືອກປະມານນີ້ເນາະ ລາກມາເນາະ ສົມມຸດວ່າລາກມາປະມານນີ້ ສົມມຸດວ່າສ່ຳນີ້ເໝາະສົມ ກໍປ່ອຍນະເຈົ້າ. ເຮົາຈະໄດ້ຄ່າຄຳສັ່ງແທັບຕົວນີ້. ຫຼັງຈາກນັ້ນໃຫ້ບັນດາທ່ານເອົາເມົາສ໌ມາປະໄວ້ຢູ່ໜ້າຕົວທຳນີ້ເນາະ ແລ້ວກົດ Backspace ເທື່ອໜຶ່ງ ແລ້ວກົດ Control Tab ນະເຈົ້າ. ທະລຸມກັນເຊັ່ນດຽວກັນ Backspace Control Tab ເຫັນບໍ່ເຈົ້າ? ເຮົາສັງເກດເຫັນວ່າຕົວນີ້ມັນຈະພຽງກັນ ເຫັນບໍ່ເຈົ້າ? ຕົວນີ້ຈະເປັນເຕັກນິກໃນການຈັດຂໍ້ມູນຕົວນີ້ເນາະໃຫ້ພຽງກັນນະເຈົ້າ ມັນກໍຈະສວຍງາມ ເຫັນບໍ່? ເປັນມືອາຊີບ. ມາຮອດນີ້ເນາະ ກໍຖືວ່າສຳເລັດແລ້ວນະເຈົ້າ ສຳລັບພາກສ່ວນຕົວນີ້. ຕໍ່ໄປເນາະ ຈະເປັນພາກສ່ວນຂອງເນື້ອໃນ. ພາກສ່ວນຂອງເນື້ອໃນເນາະ ກໍຈະຢູ່ລົງແຖວຕົວນີ້ໜຶ່ງແຖວເນາະ ແລ້ວຕົວນີ້ຈະຫຍັບເຂົ້າໄປ ຕົວນີ້ເນາະ ບັນດາທ່ານ ພາກສ່ວນຂອງເນື້ອໃນຕົວນີ້ຈະຢູ່ລຸ່ມຕົວນີ້ໜຶ່ງແຖວນະເຈົ້າ ແລ້ວກະແທັບເຂົ້າໄປເນາະ ໃຫ້ໄດ້ 1.27 ແລ້ວມັນຈະພຽງກັນເນາະ ເຫັນບໍ່ເຈົ້າ? ມັນຈະພຽງກັນພາກສ່ວນນີ້ ມັນຈະສວຍງາມ. ບັດນີ້ເຮົາກໍມາເລີ່ມກັນເລີຍເນາະ. ສຳລັບໃນກໍ Enter ເຂົ້າໄປເທື່ອໜຶ່ງ ແລ້ວກໍເຂົ້າຕົວນີ້ເນາະ ແລ້ວກໍແທັບເຂົ້າໄປເນາະ ໜຶ່ງ ສອງເນາະ ໃຫ້ມັນພຽງກັນ ໃຫ້ມັນໄດ້ 1.27 ນະເຈົ້າ. ເວລາແທັບເຂົ້າໄປເນາະ ບັນດາທ່ານສັງເກດ ຕົວນີ້ມັນກໍຈະໄປນຳເນາະ ເຮົາຈະດຶງຕົວນີ້ກັບມາແຈນີ້ເນາະ ໃຫ້ມັນຢູ່ພຽງກັບຕົວນີ້. ຫຼັງຈາກນັ້ນພວກເຮົາກໍຈະພິມໄປເລີຍນະເຈົ້າ. ສ່ວນເນື້ອໃນຕົວນີ້ນະ ຂ້າພະເຈົ້າຈະພິມໄປເລີຍນະເຈົ້າ ພິມໄປຕາມເນື້ອໃນຕົວນີ້ເລີຍ ເພື່ອປະຢັດເວລານະເຈົ້າ. ພາຍຫຼັງພິມຮຽບຮ້ອຍເນາະ ບັນດາທ່ານ ກໍຈະເປັນແນວນີ້ເນາະ. ບັດນີ້ເຮົາສັງເກດເບິ່ງເນາະ ເນື້ອໃນຕ່າງໆເນາະ ມີຂໍ້ຄວນຈະໃສ່ ກໍຄືວ່າເວລາທີ່ເຮົາພິມເນື້ອໃນໄປແລ້ວເນາະ ເຮົາຈະຕ້ອງຮັບປະກັນວ່າໃຫ້ມີຄວາມຕໍ່ເນື່ອງຂອງຄຳສັບນະເຈົ້າ. ຄຳສັບອັນດຽວກັນຈະຕ້ອງຢູ່ນຳກັນນະເຈົ້າ ບໍ່ໃຫ້ຕົກແຖວ. ຍົກຕົວຢ່າງແນວນີ້ເນາະ ບັນດາທ່ານລອງສັງເກດ ເວລາເຮົາອ່ານໄປເນາະເຈົ້າ ຈະເລີນພອນເນາະເຈົ້າ ມາຮອດນີ້ຈະເລີນພອນເນາະ ຈະເລີນພອນນີ້ ຖາມວ່າປະແນວນີ້ໄດ້ບໍ່? ກໍໄດ້ ແຕ່ວ່າມັນບໍ່ເປັນມືອາຊີບນະເຈົ້າ. ຖ້າວ່າເຮົາວ່າຄຳວ່າຈະເລີນພອນ ຖ້າມັນຢູ່ນຳກັນນີ້ ມັນກໍຈະອ່ານຄ່ອງກວ່ານະເຈົ້າ. ວິທີການກໍຄືພວກເຮົາຈະປັບໄລຍະຫ່າງລະຫວ່າງຄຳສັບເນາະເຈົ້າ ໂດຍທີ່ພວກເຮົາຍັງມີເນື້ອທີ່ຕົວນີ້ເນາະ ສາມາດປັບໄດ້. ເຮົາກໍທາສີຂອບເຂດຕົວນີ້ ມາຮອດຄຳວ່າພອນຕົວນີ້ເນາະເຈົ້າ. ສັງເກດເນາະ ມາຮອດບ່ອນນີ້ ບໍ່ໃຫ້ຮອດແນວນີ້ເນາະ ແນວນີ້ບໍ່ໄດ້ເນາະເຈົ້າ ຕ້ອງເອົາມາແນວນີ້ເນາະເຈົ້າ. ເຮົາເຂົ້າທີ່ Home ແລ້ວເຂົ້າ Font ເຈົ້າ. ຫຼັງຈາກນັ້ນພວກເຮົາມາປັບຄ່າຕົວນີ້ Spacing ກົດລົງລຸ່ມ ກໍຄືໃຫ້ມັນຫົດເຂົ້າ ເລີ່ມຈາກ 0.1 ກ່ອນເນາະ 0.1 ພໍດີຂຶ້ນໄປ ເຫັນບໍ່ເຈົ້າ? ກໍຖືວ່າຜ່ານແລ້ວລຽບຮ້ອຍ ຕົວນີ້ມັນກໍຕໍ່ເນື່ອງກັນແລ້ວ. ບັດນີ້ຕົວຕໍ່ມາເນາະ ຈະສັງເກດວ່າເວລາອ່ານມາແຖວທີສອງແລ້ວເນາະ ວຽກງານບໍລິຫານຫ້ອງການນະເຈົ້າ. ແລ້ວເຮົາຍັງສັງເກດເຫັນວ່າບ່ອນນີ້ມັນຍັງມີເນື້ອທີ່ວ່າງຢູ່ ເຮົາຈະຕ້ອງເອົາຄຳວ່າບໍລິຫານນີ້ຂຶ້ນໄປນະເຈົ້າ ເພື່ອເຮົາປິດຊ່ອງວ່າງເນື້ອທີ່ຕົວນີ້ ແລ້ວກໍເຮັດໃຫ້ການອ່ານເນາະ ມັນຈະຕໍ່ເນື່ອງກວ່ານະເຈົ້າ. ກະໃຊ້ເທັກນິກເກົ່ານະເຈົ້າ ເຂົ້າ Home Font ແລ້ວປັບຄ່າໃຫ້ເໝາະສົມລະຫວ່າງ 0.1 ເຖິງ 0.5. ຫຼັງຈາກນັ້ນມັນກໍຈະຂຶ້ນໄປ ກໍຈະເຮັດໃຫ້ການອ່ານນີ້ຕໍ່ເນື່ອງນະເຈົ້າ. ແລ້ວກໍອ່ານຕໍ່ໄປເນາະ ມາຮອດຕົວນີ້ຖືວ່າສຳເລັດແລ້ວໃນສ່ວນຕົວນີ້. ແລ້ວຕົວຕໍ່ມາເນາະ ບັນດາທ່ານກໍອ່ານໄປເນາະ ມາຮອດຕົວນີ້ເນາະ ຢູ່ທີ່ຫຼວງພະບາງນະເຈົ້າ ແຂວງຫຼວງພະບາງ. ຄຳວ່າບາງນະ ມັນຢູ່ຕົວດຽວໄປຊີ້ນີ້ບໍ່ໄດ້ນະເຈົ້າ. ຊື່ແຂວງຫຼວງພະບາງມັນຕ້ອງໄປຢູ່ນຳກັນ. ແລ້ວພວກເຮົາກໍຍັງມີເນື້ອທີ່ຢູ່ນີ້ຢູ່ນະເຈົ້າ. ເຮົາຈະປັບເອົາມັນຂຶ້ນໄປເນາະ ໂດຍການເລືອກຂໍ້ມູນທັງໝົດຕົວນີ້ ແລ້ວກົດເຂົ້າ Font ເນາະ ປັບຄ່າໃຫ້ເໝາະສົມ ຫົດເຂົ້າໄປ 0.1 ກ່ອນເນາະ ເປັນຈັ່ງໃດ? ເຫັນບໍ່? 0.1 ພໍດີຂຶ້ນໄປນະເຈົ້າ. ມາຮອດນີ້ເນາະ ພວກເຮົາຈະໄດ້ເນື້ອໃນຂໍ້ຄວາມນີ້ທີ່ວ່າມີຄວາມຕໍ່ເນື່ອງກັນ ເຫັນບໍ່ເຈົ້າ? ເວລາຄົນອ່ານໄປແລ້ວເນາະ ກໍຈະມີຄວາມຕໍ່ເນື່ອງ ແລ້ວເຮົາເບິ່ງແລ້ວກໍສວຍງາມນະເຈົ້າ. ຖືວ່າຂໍ້ມູນພາກສ່ວນນີ້ຖືວ່າສຳເລັດລຽບຮ້ອຍແລ້ວ ເຫັນບໍ່ເຈົ້າ? ຕໍ່ມາເນາະ ຈະເປັນພາກສ່ວນຂອງຫົວໜ້າຫ້ອງການບໍລິຫານງານນະເຈົ້າ. ຕົວນີ້ຈະມີແຕ່ລາຍເຊັນດຽວນະເຈົ້າ. ແລະ ຕາມຫຼັກການເນາະ ກໍຄືຕຳແໜ່ງຂອງຜູ້ເຊັນຕົວນີ້ຈະຢູ່ລຸ່ມຕົວນີ້ໜຶ່ງແຖວນະເຈົ້າ. ໜຶ່ງແຖວ ເຮົາກໍພິມໄປເລີຍເນາະ. Enter ລົງອີກເທື່ອໜຶ່ງເນາະ ແລ້ວກໍພິມໄປເລີຍ. ຕຳແໜ່ງຕົວນີ້ເນາະ ຈະເປັນຂະໜາດ 12 ເຂັມນະເຈົ້າ. ແລ້ວຖ້າໃນກໍລະນີທີ່ວ່າຕົວນີ້ມີແຕ່ລາຍເຊັນດຽວເນາະເຈົ້າ ເຮົາບໍ່ຈຳເປັນຕ້ອງໃຊ້ເທັກນິກຕາຕະລາງກໍໄດ້ເນາະ ກໍດຶງເຂົ້າມາເລີຍເຈົ້າ ໂດຍການເອົາເມົາສ໌ມາໃສ່ທາງໜ້ານີ້ເນາະ ແລ້ວລາກໄປເລີຍເນາະເຈົ້າ ໃນຕຳແໜ່ງທີ່ເໝາະສົມ. ສົມມຸດວ່າເຮົາເອົາຕຳແໜ່ງປະມານນີ້ເນາະ 11 ເຄິ່ງນີ້ ພໍດີເໝາະສົມນະເຈົ້າ. ກໍປ່ອຍວາງຕົວນີ້ ຖືວ່າລຽບຮ້ອຍເນາະ ຕົວນີ້ເຈົ້າ. ຕໍ່ມາຈະເປັນພາກສ່ວນຂອງເອກະສານຄັດຕິດເນາະ ບັນດາທ່ານ. ຕາມຫຼັກການແລ້ວ ເອກະສານຄັດຕິດເນາະ ບັນດາທ່ານ ມັນຈະເປັນຂະໜາດ 10 ທຳມະດານະເຈົ້າ 10 ທຳມະດາ ແລ້ວມັນຈະຢູ່ກ້ອງຕົວນີ້ເນາະ ລົງແຖວ Enter ໜຶ່ງນະເຈົ້າ ແລ້ວກໍຢູ່ກ້ອງຕົວນີ້ເລີຍ ເຫັນບໍ່ເຈົ້າ? ແລະ ຕົວນີ້ເນາະ ແຕ່ຂອບຕົວນີ້ຫາຕົວນີ້ແມ່ນ 0.5 ຊັງຕີແມັດ ແລະ ຕົວເລກເນາະ ຈະຢູ່ຕິດຂອບຕົວນີ້ ແລະ ຈຳນວນສະບັບຕ່າງໆນີ້ຈະພຽງກັນນະເຈົ້າ ຕົວເລກເນາະ ຈ້ຳຈຸດ ຈ້ຳຈຸດ ຈ້ຳເມັດນະເຈົ້າ. ອັນນີ້ຈະເປັນຄ່າມາດຕະຖານຂອງມັນເນາະ. ບັດນີ້ເຮົາມາຮ່າງຕົວນີ້ ກໍຄືເຮົາ Enter ໜຶ່ງແຖວເນາະ ແລ້ວເຂົ້າມາຕົວນີ້ ມັນຈະຢູ່ຕົວນີ້ເນາະ ແລ້ວປັບເປັນຂະໜາດ 10 ທຳມະດາເຈົ້າ ແລ້ວພິມໄປເລີຍເນາະ ເອກະສານຄັດຕິດ. ຫຼັງຈາກນັ້ນໃຫ້ພິມຕົວເລກເນາະ ໜຶ່ງ ແລ້ວຈ້ຳເມັດ ແລ້ວສະເປສນະເຈົ້າ ມັນຈະໂອໂຕ້ໃຫ້ເຮົາເລີຍ. ຕົວເລກເນາະ ເຮົາຈະປັບເປັນຕົວເລກຂອງ Times New Roman ເນາະ ມັນຈະງາມ. ຫຼັງຈາກນັ້ນເນາະ ພວກເຮົາຈະມາປັບຄ່າຕົວນີ້ເນາະເຈົ້າ ກໍຄືພວກເຮົາຈະດຶງຕົວນີ້ເນາະ ໃຫ້ມາຮອດນີ້ໃຫ້ 0.5 ແລ້ວຈະປັບຕົວນີ້ເນາະ ທັງໝົດນີ້ໃຫ້ເຂົ້າມາຢູ່ແຈຂອບຕົວນີ້ນະເຈົ້າ ແລະ ຕົວນີ້ຈະເຂົ້າໄປໃຫ້ມັນເຫຼືອຢູ່ທີ່ 0.5 ແລ້ວມັນຈະພຽງກັນ ເຫັນບໍ່ເຈົ້າ? ມັນຈະພຽງກັນ ກໍຈະເຮັດໃຫ້ສວຍງາມ. ຫຼັງຈາກນັ້ນເນາະ ບັນດາທ່ານມາສັງເກດຕົວນີ້ ເລກໜຶ່ງສະບັບກັບໜຶ່ງສະບັບທັງລຸ່ມທັງເທິງນີ້ນະເຈົ້າ ມັນບໍ່ພຽງກັນ. ຖາມວ່າປັບແນວນີ້ໄດ້ບໍ່? ກໍໄດ້ ແຕ່ວ່າບໍ່ເປັນມືອາຊີບ. ດັ່ງນັ້ນ ເຮົາຈະປັບຄ່າຕົວເລກເນາະໃຫ້ພຽງກັນ ໂດຍການນຳໃຊ້ຄຳສັ່ງແທັບນະເຈົ້າ ກໍຄືເຮົາທາສີຂອບເຂດຕົວນີ້ ແລ້ວມາເລືອກຕຳແໜ່ງທີ່ເໝາະສົມເນາະເຈົ້າ. ສົມມຸດວ່າເຮົາເອົາປະມານນີ້ ສົມມຸດວ່າປະມານນີ້ເນາະ ລຽບຮ້ອຍແລ້ວເນາະ ແລ້ວເອົາເມົາສ໌ມາປັກໄວ້ໜ້າເລກ 0 ເນາະ ແລ້ວກົດ Control Tab ນະເຈົ້າ. ທາງລຸ່ມກໍເຊັ່ນດຽວກັນ Control Tab ນະເຈົ້າ ມັນຈະພຽງກັນ ເຫັນບໍ່? ແຕ່ຕົວນີ້ພວກເຮົາສາມາດລາກໄປລາກມາໄດ້ ເຫັນບໍ່ເຈົ້າ? ເລືອກໃນຕຳແໜ່ງທີ່ເໝາະສົມນະເຈົ້າ. ສົມມຸດວ່າເອົາປະມານນີ້ ຈະວ່າງາມແລ້ວເນາະ ເຮົາກໍປ່ອຍນະເຈົ້າ ແຄ່ນີ້ເອງ. ແລ້ວຕົວຕໍ່ມາເນາະ ຈະເປັນພາກສ່ວນຂອງຕົວນີ້ ຂໍ້ມູນຂອງພາກສ່ວນຜູ້ປະສານງານນະເຈົ້າ. ຕາມຫຼັກການແລ້ວເນາະ ຂໍ້ມູນຂອງພາກສ່ວນຜູ້ປະສານງານຈະເປັນຂະໜາດຟອນ 10 ນະເຈົ້າ ທຳມະດາ ແລ້ວຢູ່ທາງລຸ່ມນີ້ ຢູ່ບ່ອນພາກສ່ວນຂອງຟຸດໂນດນະເຈົ້າ. ຂໍ້ມູນຕິດຕໍ່ປະສານງານ, ອົງການຈັດຕັ້ງ, ພາກສ່ວນທີ່ຮັບຜິດຊອບໃນການຮ່າງ, ທີ່ຢູ່, ເບີໂທ, ອີເມວ, ແຟັກ ຕາມກໍລະນີຕ່າງໆ ຈະຢູ່ໃນນີ້ນະເຈົ້າ. ວັນນີ້ພວກເຮົາກໍພິມຂໍ້ມູນຕົວນີ້ໃສ່ນະເຈົ້າ. ຫຼັງຈາກພິມລຽບຮ້ອຍເນາະ ບັນດາທ່ານ ເຮົາກໍກົດເມົາສ໌ອອກມານອກນະເຈົ້າ. ເຫັນບໍ່? ເຮົາກໍຈະໄດ້ແນວນີ້ເນາະ. ມາຮອດນີ້ເນາະ ບັນດາທ່ານສັງເກດວ່າເອກະສານພວກເຮົາກະຮ່າງເນື້ອໃນສຳເລັດລຽບຮ້ອຍໝົດແລ້ວນະເຈົ້າ. ແຕ່ວ່າກໍຍັງບໍ່ທັນແລ້ວເນາະ ເຮົາຈະຕ້ອງມາເຮັດໜ້າທີ່ສຸດທ້າຍ ກໍຄືປັບຄ່າໄລຍະຫ່າງລະຫວ່າງແຖວນະເຈົ້າ. ກໍຄືປັບຄ່າໄລຍະຫ່າງຄວາມສົມດຸນຂອງເນື້ອໃນເອກະສານທັງໝົດນະເຈົ້າ. ກໍຄືເນື້ອໃນທັງໝົດນີ້ເນາະ ບັນດາທ່ານ ຕາມຄ່າມາດຕະຖານແລ້ວ ເພິ່ນໃຫ້ອະນຸຍາດໃນການປັບຄ່າໄລຍະຫ່າງລະຫວ່າງແຖວອອກມາເປັນສອງຄ່າເນາະ. ຖ້າວ່າເປັນຄ່າ Single ຈະຢູ່ທີ່ 1 ຈຸດເຖິງ 1.15, ຖ້າວ່າເປັນຄ່າ Exactly ລະຫວ່າງ 17 ເຖິງ 22 point ນະເຈົ້າ. ກໍຄືຂ້າພະເຈົ້າຈະມາຍົກຕົວຢ່າງໃນກໍລະນີນີ້ເນາະ, ເຮົາຈະເລືອກຄ່າເໝາະສົມຢູ່ທີ່ 17 ເຖິງ 22 ນະເຈົ້າ. ວິທີການກໍຄືໃຫ້ບັນດາທ່ານກົດ Control A ເນາະເຈົ້າ, Control A ເລືອກຂອບເຂດເນື້ອໃນທັງໝົດນີ້ ແລ້ວໃຫ້ບັນດາທ່ານກົດເຂົ້າໃສ່ຕົວນີ້, ກົດເຂົ້າ Home ແລ້ວເຂົ້າມາທີ່ Paragraph, ກົດໃສ່ຕົວນີ້ເນາະ. ກົດໃສ່ປຶບເນາະ ໃຫ້ບັນດາທ່ານມາສັງເກດຕົວນີ້ Spacing ນະເຈົ້າ, ຕົວ After ນີ້ຈະເປັນ 0 ນະເຈົ້າ, ປັບຄ່າຕົວນີ້ເປັນ 0 ແລ້ວຕົວນີ້ລາຄາ Exactly ເນາະ ບັນດາທ່ານຈະຢູ່ລະຫວ່າງ 17 ເຖິງ 22 ນະເຈົ້າ. ເຮົາຈະມາປັບຄ່າຕົວນີ້ໃຫ້ເໝາະສົມ. ສົມມຸດວ່າຄ່າເລີ່ມຕົ້ນເນາະ ສົມມຸດເຮົາເອົາຢູ່ທີ່ 19 ເບິ່ງນະເຈົ້າ, ເອກະສານຕົວນີ້ລອງເບິ່ງເນາະ ຢູ່ທີ່ຄ່າ Exactly 19 ນະເຈົ້າ, ກົດໂອເຄນະເຈົ້າ. ຫຼັງຈາກກົດໂອເຄແລ້ວປຶບເນາະ ຄ່າທີ່ 19 ເປັນອັນນີ້ນະເຈົ້າ. ເອກະສານກໍຈະມີຄວາມສົມດຸນຫຼາຍຂຶ້ນເນາະ ແລະ ສິ່ງທີ່ພວກເຮົາຕ້ອງການກໍຄື ເຮົາຈະມາເບິ່ງໄລຍະຫ່າງເນື້ອໃນເອກະສານຕົວນີ້ເນາະ ໃຫ້ເໝາະສົມກັບລາຍເຊັນກັບກາປະທັບນະເຈົ້າ, ບໍ່ໃຫ້ມັນດາດເນື້ອໃນຫຍັງຕ່າງໆເນາະ. ສົມມຸດວ່າຄ່າທີ່ 19 ປະມານນີ້ເນາະ ບັນດາທ່ານ. ບັດນີ້ພວກເຮົາມາລອງເບິ່ງຄ່າທີ່ 20 ເນາະ ຈະເປັນຈັ່ງໃດ. ກົດ Control A ອີກເທື່ອໜຶ່ງເນາະ ແລ້ວກົດເຂົ້າຕົວນີ້ Paragraph ປັບຕົວນີ້ເປັນ 20 ນະເຈົ້າ. ຄ່າ 20 ເຮົາຈະເຫັນວ່າມັນຈະຍືດອອກມາເນາະເຈົ້າ, ຍືດອອກມາ. ແລ້ວສັງເກດເນາະ ຕົວນີ້ເນື້ອທີ່ໃນການເຊັນກັບປະທັບຕານີ້ ອາດຈະບໍ່ພຽງພໍເນາະເຈົ້າ, ອາດຈະມາດາດກັບຕົວນີ້ເນາະ ບ່ອນນະຄອນຫຼວງວຽງຈັນນີ້. ດັ່ງນັ້ນຄ່າທີ່ 20 ນີ້ອາດຈະບໍ່ເໝາະສົມນະເຈົ້າ. ບັດນີ້ເຮົາມາກົດ Control A ອີກເທື່ອໜຶ່ງເນາະ ແລ້ວມາກົດເລືອກຢູ່ທີ່ຄ່າທີ່ 18 ເບິ່ງເຈົ້າ. ເຫັນບໍ່ເຈົ້າ? 18 ເຫັນວ່າມັນຈະຫົດເຂົ້າໄປຫຼາຍເກີນໄປນະເຈົ້າ, ເນື້ອທີ່ຕົວນີ້ນີ້ກໍຍັງວ່າງຫຼາຍຢູ່ນະເຈົ້າ. ດັ່ງນັ້ນຄ່າທີ່ 18 ນີ້ບໍ່ເໝາະສົມນະເຈົ້າ. ດັ່ງນັ້ນຄ່າທີ່ເໝາະສົມກໍຄືຈະເປັນຄ່າທີ່ 19 ເຈົ້າ ຫຼືວ່າເຮົາສາມາດລົດລົງມາຢູ່ທີ່ 18.5 ກໍໄດ້ນະເຈົ້າ, ໂດຍກົດ Control A ເນາະ, ກົດເຂົ້ານີ້ 18.5 ກໍໄດ້ນະເຈົ້າ, 18.5 ແລ້ວກົດໂອເຄ. ເຫັນບໍ່ເຈົ້າ? ກໍຈະມີເນື້ອທີ່ໃນການເຊັນປະທັບຕາພໍດີງາມເລີຍ. ດັ່ງນັ້ນຄ່າການຈັດໜ້າເປັນຄ່າ Exactly ເນາະ ສຳລັບເອກະສານສະບັບນີ້ນີ້ແມ່ນ 18.5 point ນະເຈົ້າ, ເປັນຄ່າທີ່ເໝາະສົມ. ຫຼັງຈາກນັ້ນເຮົາກໍຈະໄດ້ເນື້ອໃນເອກະສານເນາະ ທີ່ເປັນລະບຽບສວຍງາມ. ຫຼັງຈາກນັ້ນເນາະ ເຮົາກໍພິມອອກມານະເຈົ້າ. ໃນກໍລະນີທີ່ວ່າຄອມພິວເຕີຂອງບັນດາທ່ານຫາກບໍ່ໄດ້ ເຊື່ອມຕໍ່ກັບພຣິນເຕີເນາະເຈົ້າ, ອາດຈະສົ່ງໃຫ້ພາກສ່ວນອື່ນ ຫຼືວ່າຜູ້ອື່ນໄປພິມອອກນະເຈົ້າ. ກໍໃຫ້ບັນດາທ່ານກົດເຊບໄຟລ໌ຕົວນີ້ເນາະ, ກົດເຂົ້າໄຟລ໌ ແລ້ວກົດເຊບແອສຕົວນີ້ ແລ້ວເຮົາຈະເຊບໄຟລ໌ຕົວນີ້ເປັນນາມສະກຸນ PDF ນະເຈົ້າ. ກົດໃສ່ຕົວນີ້ເນາະ ແລ້ວກໍເຊບເຈົ້າ. ຫຼັງຈາກນັ້ນເຮົາຈະໄດ້ໄຟລ໌ຕົວນີ້ອອກມານະເຈົ້າ, ຈະເປັນໄຟລ໌ຂອງນາມສະກຸນ PDF ນະເຈົ້າ. ເຮົາກໍສົ່ງໄຟລ໌ຕົວນີ້ເນາະ ໄປໃຫ້ພາກສ່ວນອື່ນເຂົາເຈົ້າພິມອອກ. ສັງເກດວ່າມາຮອດນີ້ເນາະ ເນື້ອໃນເອກະສານພວກເຮົາກໍຖືວ່າເປັນລະບຽບສວຍງາມນະເຈົ້າ, ເປັນລະບຽບສວຍງາມ ແລ້ວກໍພ້ອມທີ່ຈະໃຫ້ຫົວໜ້ານີ້ລົງລາຍເຊັນນະເຈົ້າ. ແລະນີ້ກໍຈະເປັນເຕັກນິກທັງໝົດເນາະ ທີ່ຂ້າພະເຈົ້າມາສາທິດເປັນແນວທາງໃຫ້ບັນດາທ່ານທີ່ຮ່າງເອກະສານປະເພດລັກສະນະຄ້າຍໆຄືແນວນີ້ເນາະເຈົ້າ, ທີ່ບໍ່ມີໂລໂກ້ເຄື່ອງໝາຍຊາດແນວນີ້ ແລ້ວກໍໃຊ້ໂລໂກ້ຂອງພາກສ່ວນຕົວເອງໃສ່ນີ້ນະເຈົ້າ. ກໍໃຫ້ນຳໃຊ້ເຕັກນິກເຫຼົ່ານີ້ເນາະ ໄປປັບໃຊ້ນະເຈົ້າ. ຂ້າພະເຈົ້າເຊື່ອວ່າຈະເຮັດໃຫ້ເອກະສານຂອງບັນດາທ່ານຮ່າງອອກມາຖືກຕ້ອງຕາມລະບຽບການ ແລະກໍເປັນລະບຽບສວຍງາມ.